ໃນປີ 2026 ກະຊວງກະສິກຳ ແລະ ສິ່ງແວດລ້ອມຈະສູ້ຊົນໃຫ້ຂະແໜງກະສິກຳ ແລະ ສິ່ງແວດລ້ອມຂະຫຍາຍຕົວ 4.1 ສ່ວນຮ້ອຍ ແລະ ປະກອບສ່ວນຕໍ່ GDP ລວມ 20.7 ສ່ວນຮ້ອຍ ໂດຍໄດ້ກຳນົດເປັນເຈັດແຜນງານ ແລະ ສີ່ວຽກຈຸດສຸມປິ່ນອ້ອມ ເພື່ອພັດທະນາຂະແໜງການໃຫ້ມີການເຕີບໂຕທີ່ວ່ອງໄວ, ສີຂຽວ ແລະ ຍືນຍົງ. ໂອກາດເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ສຳພາດຕໍ່ນັກຂ່າວ ໂດຍທ່ານໄດ້ນຳສະເໜີຜົນງານອັນພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານຕົ້ນປີຜ່ານມາ, ພ້ອມທັງໄດ້ຍົກໃຫ້ເຫັນເຖິງຄວາມມຸ່ງໝັ້ນຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໃນການພັດທະນາຂະແໜງການໃຫ້ມີການເຕີບໂຕທີ່ວ່ອງໄວ, ສີຂຽວ ແລະ ຍືນຍົງ, ພ້ອມທັງປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດຊາດ. ກະຊວງກະສິກຳ ແລະ ສິ່ງແວດລ້ອມໄດ້ປະກອບສ່ວນຢ່າງຕັ້ງໜ້າໃນການຮັກສາສະຖຽນລະພາບເສດຖະກິດມະຫາພາກ, ສ້າງລາຍຮັບຈາກການສົ່ງອອກ, ສ້າງວຽກເຮັດງານທຳໃນຊົນນະບົດ ແລະ ວາງຮາກຖານໃຫ້ແກ່ການເຕີບໂຕສີຂຽວທີ່ຍືນຍົງ. ກ່ຽວກັບການຄ້ຳປະກັນສະບຽງອາຫານ ແລະ ການຜະລິດເປັນສິນຄ້າຫັ້ນລະແມ່ນພວກເຮົາກໍໄດ້ມີການຊຸກຍູ້ການຜະລິດລະດູແລ້ງເນາະ, ເຊິ່ງວ່າພວກເຮົາກໍສາມາດຂະຫຍາຍເນື້ອທີ່ການປູກພືດສະບຽງ ແລະ ກະພືດອຸດສາຫະກຳ ເປັນຕົ້ນລະແມ່ນເຂົ້າ, ພືດຕະກຸນຖົ່ວ ແລະ ກະພືດຜັກຕ່າງໆຫຼາຍຂຶ້ນເນາະ ຖ້າສົມທຽບໃສ່ກັນໄລຍະຜ່ານມາຫັ້ນ. ອັນທີສອງມາລະແມ່ນ ນອກຈາກນີ້ລະແມ່ນພວກເຮົາກໍໄດ້ມີການຍົກລະດັບກຸ່ມການຜະລິດ ແລະ ສະຫະກອນ. ຈະເຫັນໄດ້ວ່າໃນປີ 2025 ທີ່ຜ່ານມາລະແມ່ນກຸ່ມການຜະລິດ ແລະ ສະຫະກອນນີ້ແມ່ນຖືວ່າເພີ່ມຂຶ້ນເນາະ, ຖືວ່າເພີ່ມຂຶ້ນ. ອັນນີ້ກໍແມ່ນຈຸດໜຶ່ງນະ. ນອກຈາກນັ້ນພວກເຮົາກໍໄດ້ມີການເປີດກວ້າງຕະຫຼາດສົ່ງອອກຫັ້ນ ແລະ ມາຮອດປັດຈຸບັນນີ້ພວກເຮົາກໍໄດ້ມີການເຈລະຈາການຄ້າໄດ້ທັງໝົດລະແມ່ນຢູ່ 84 ລາຍການເນາະ, ເຊິ່ງວ່າໃນຫັ້ນລະແມ່ນຫຼາຍກວ່າໝູ່ລະແມ່ນ ສປ ຈີນ ຫັ້ນລະແມ່ນຖືວ່າໄດ້ຢູ່ປະມານ 41 ລາຍການ, ໃນນັ້ນລະແມ່ນມີພືດຢູ່ 36 ລາຍການ ແລະ ມີສັດຢູ່ຫ້າລາຍການເນາະ. ເປີດຕະຫຼາດກັບຫວຽດນາມນີ້ເນາະ ມີພືດຢູ່ 19 ລາຍການ ແລ້ວກະໄທນີ້ມີ 17 ລາຍການ. ອັນພົ້ນເດັ່ນຫວ່າງບໍ່ດົນມານີ້ແມ່ນພວກເຮົາກໍໄດ້ມີການເຊັນສັນຍາເນາະ ກັບກຳປູເຈຍຫັ້ນ, ກັບທາງກຳປູເຈຍຫັ້ນລະແມ່ນຖືວ່າໃນປີນີ້ລະແມ່ນ ເມື່ອກ່ອນນີ້ລະແມ່ນຖືວ່າພວກເຮົາກໍໄດ້ສົ່ງຜົນຜະລິດຂອງ ຕົກລົງວ່າຕ້ອງໄດ້ມີການສົ່ງຜົນຜະລິດຈາກ ສປປ ລາວ ຂອງພວກເຮົານີ້ໄປທາງກຳປູເຈຍນີ້ປະມານຫົກລາຍການ ແລະ ທາງກຳປູເຈຍກໍແມ່ນຈະເອົາສິນຄ້າຂອງກຳປູເຈຍນີ້ສົ່ງຜ່ານ ສປປ ລາວ ນີ້ໄປຈີນນີ້ຕື່ມຫົກລາຍການເນາະ. ອັນນີ້ກໍແມ່ນມີການແລກປ່ຽນເຊິ່ງກັນແລະກັນ ແລະ ນອກຈາກນັ້ນລະແມ່ນພວກເຮົາກໍໄດ້ມີການສົ່ງອອກພືດ, ຜະລິດຕະພັນພືດ ໃນ 5 ເດືອນທີ່ຜ່ານມາ ກໍຖືວ່າປະຕິບັດໄດ້ປະມານ 752 ລ້ານໂດລາສະຫະລັດ ເທົ່າກັນກັບ 62.6 ເປີເຊັນຂອງແຜນການເນາະ. ອັນນີ້ກໍຖືວ່າ ຖ້າວ່າໝົດປີນະ ກໍຄາດຄະເນວ່າພວກເຮົາຈະໄດ້ຕາມແຜນການທີ່ວ່າກຳນົດໄວ້ຫັ້ນເນາະ. ແລະ ການສົ່ງອອກສັດ ແລະ ກໍຜະລິດຕະພັນສັດ ລະແມ່ນໄດ້ຢູ່ປະມານ 81.21 ລ້ານໂດລາສະຫະລັດ ເທົ່າກັນກັບ 40 ເປີເຊັນຂອງແຜນການໃນໄລຍະຜ່ານມາ. ມາຮອດປັດຈຸບັນນີ້ຖືວ່າ 6 ເດືອນຕົ້ນປີແມ່ນພວກເຮົາໄດ້ຫຼາຍສົມຄວນເນາະ. ນອກຈາກນັ້ນກໍຍັງມີການສົ່ງອອກໄມ້, ຜະລິດຕະພັນໄມ້, ມີການຂຶ້ນທະບຽນອອກໃບຕາດິນ ຖືວ່າປະຕິບັດໄດ້ຕາມແຜນການຂອງປີນີ້ເນາະ. ສຳລັບທິດທາງແຜນການ 6 ເດືອນທ້າຍປີ 2026 ທ່ານ ລິນຄຳ ດວງສະຫວັນ ໃຫ້ຮູ້ຕື່ມວ່າ, ອີງຕາມມະຕິກອງປະຊຸມຄັ້ງປະຖົມມະລຶກຂອງລັດຖະບານຊຸດທີ 10 ແລະ ທິດຊີ້ນຳຂອງທ່ານປະທານປະເທດ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມຄຳຂວັນ ຍົກສູງຈິດໃຈມຸ່ງໝັ້ນພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົວເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ໃນປີ 2026 ສູ້ຊົນໃຫ້ຂະແໜງກະສິກຳ ແລະ ສິ່ງແວດລ້ອມຂະຫຍາຍຕົວ 4.1 ສ່ວນຮ້ອຍ ແລະ ປະກອບສ່ວນຕໍ່ GDP ລວມ 20.7 ສ່ວນຮ້ອຍ, ໂດຍໄດ້ກຳນົດເປັນເຈັດແຜນງານ ແລະ ສີ່ວຽກຈຸດສຸມປິ່ນອ້ອມ ຄືຄ້ຳປະກັນດ້ານສະບຽງອາຫານ ແລະ ໂພຊະນາການ, ຜະລິດ ແລະ ປຸງແຕ່ງກະສິກຳປ່າໄມ້ເປັນສິນຄ້າ, ຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້, ຈັດສັນ ແລະ ຄຸ້ມຄອງທີ່ດິນ, ຄຸ້ມຄອງຊັບພະຍາກອນນ້ຳ, ປົກປັກຮັກສາສິ່ງແວດລ້ອມ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ສ່ວນສີ່ວຽກຈຸດສຸມປິ່ນອ້ອມ ໄດ້ແກ່ ປັບປຸງສ້າງກົດໝາຍໃໝ່, ປັບປຸງກົງຈັກ ແລະ ພັດທະນາບຸກຄະລາກອນ, ສືບຕໍ່ຮ່ວມມືສອງຝ່າຍຫຼາຍຝ່າຍ ແລະ ສົນທິສັນຍາສາກົນ. ພ້ອມດຽວກັນ ກໍໄດ້ກຳນົດເຈັດໜ້າວຽກຈຸດສຸມ ຄືດ້ານນິຕິກຳ, ດ້ານການຜະລິດ, ດ້ານການຄຸ້ມຄອງສິ່ງແວດລ້ອມ, ດ້ານການຄຸ້ມຄອງປ່າໄມ້, ໂດຍເພີ່ມທະວີການຄຸ້ມຄອງປ່າສາມປະເພດຢ່າງຮັດກຸມ, ສະກັດກັ້ນການບຸກລຸກທຳລາຍປ່າ ແລະ ນົກຢ້ຽງໃຫ້ບັນລຸຄາດໝາຍ 60 ສ່ວນຮ້ອຍ. ດ້ານການນຳໃຊ້ທຶນຮອນ, ທຶນພາຍໃນ, ODA, ສິນເຊື່ອ ໃຫ້ເຂົ້າຮ່ວມກຸ່ມເປົ້າໝາຍ ແລະ ຈຸດສຸມ, ຈັດສັນພູມລຳເນົາອາຊີບໃຫ້ຖືກຕ້ອງຕາມກົດໝາຍ ແລະ ຍືນຍົງ ແລະ ດ້ານການຄຸ້ມຄອງທີ່ດິນ, ເລັ່ງອອກໃບຕາດິນ ແລະ ສ້າງແຜນຈັດສັນທີ່ດິນ, ເລັ່ງຜັນຂະຫຍາຍການຮັບຮູ້ສິດນຳໃຊ້ທີ່ດິນຂອງປະຊາຊົນໃນເຂດປ່າໄມ້, ພັດທະນາລະບົບຂໍ້ມູນຂ່າວສານທີ່ດິນເປັນທັນສະໄໝ ຫຼື ດິຈິຕອນ ແລະ ເຊື່ອມຕໍ່ຖານຂໍ້ມູນທີ່ດິນ.